ສະບາຍດີຕອນເຊົ້າພີ່ນ້ອງທຸກຄົນ. ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງ. ສຳລັບມື້ນີ້ພວກເຮົາຈະໂອ້ລົມກັນໃນຫົວຂໍ້ເກືອ ແລະ ແສງສະຫວ່າງຂອງໂລກໃບນີ້. ຖ້າວ່າພີ່ນ້ອງມີພະຄຳພີຢູ່ໃນຕອນນີ້, ຂໍເຊີນພີ່ນ້ອງເປີດໄປຢູ່ໃນມັດທາຍບົດທີ 5 ເນາະ, ຂໍ້ທີ 13 ຫາຂໍ້ທີ 16. ຂ້າພະເຈົ້າຈະອ່ານມັດທາຍບົດທີ 5 ຂໍ້ທີ 13 ມາຂໍ້ທີ 16 ກ່າວວ່າ, ເຈົ້າທັງຫຼາຍເປັນເກືອສຳລັບມະນຸດໂລກ, ແຕ່ຖ້າເກືອໝົດລົດເຄັມແລ້ວ, ຈະເຮັດໃຫ້ເຄັມຄືນໄດ້ອີກຢ່າງໃດ? ມັນບໍ່ມີຄ່າເສຍແລ້ວ. ດັ່ງນັ້ນ, ຈຶ່ງມີແຕ່ໂຍນຖິ້ມໃຫ້ຄົນອື່ນຢຽບຍ່ຳເທົ່ານັ້ນ. ພວກເຈົ້າເປັນແສງສະຫວ່າງສຳລັບໂລກນີ້. ເມືອງເຊິ່ງຕັ້ງຢູ່ເທິງໂນນພູກໍເປັນທີ່ບັງໄວ້ບໍ່ໄດ້. ບໍ່ຮ່ອນມີຜູ້ໃດເມື່ອໄຕ້ໂຄມໄຟແລ້ວຈະເອົາເຂົ້າໄວ້ໃນກະບຸງ, ແຕ່ເຄີຍຕັ້ງໄວ້ເທິງທີ່ສູງ, ເພື່ອໃຫ້ສ່ອງແຈ້ງໃສ່ທຸກໆຄົນທີ່ຢູ່ໃນເຮືອນນັ້ນ. ໃນທຳນອງດຽວກັນນັ້ນແຫຼະ, ຈົ່ງໃຫ້ແສງສະຫວ່າງທີ່ຢູ່ໃນພວກເຈົ້າສ່ອງແສງຕໍ່ໜ້າຄົນທັງຫຼາຍ, ເພື່ອວ່າພວກເຂົາຈະໄດ້ເຫັນຄຸນງາມຄວາມດີຂອງພວກເຈົ້າ ທີ່ພວກເຈົ້າເຮັດ ແລະ ພວກເຂົາຈະສັນລະເສີນພະບິດາເຈົ້າຂອງພວກເຈົ້າທີ່ສະຖິດຢູ່ໃນຟ້າສະຫວັນ. ສຳລັບພະຄຳພີມັດທາຍບົດທີ 5 ຂໍ້ທີ 13 ຂໍ້ທີ 16 ເປັນໜຶ່ງໃນບົດເທດສະໜາ ຫຼືວ່າເປັນໜຶ່ງໃນຄຳສັ່ງສອນຂອງພະເຢຊູຄຣິດເນາະ ທີ່ຢູ່ເທິງໂນນພູ. ຢູ່ໃນມັດທາຍບົດທີ 5 ຂໍ້ທີ 1 ກ່າວວ່າ, ເມື່ອພະເຢຊູເຈົ້າເຫັນປະຊາຊົນຢ່າງຫຼວງຫຼາຍເຊັ່ນນີ້, ພະອົງຈຶ່ງຂຶ້ນໄປເທິງໂນນພູແຫ່ງໜຶ່ງ ແລະ ນັ່ງລົງທີ່ນັ້ນ. ແລ້ວພວກສາວົກຂອງພະອົງກໍມາເຕົ້າໂຮມກັນອ້ອມພະອົງ. ພີ່ນ້ອງ, ໃນຕອນເຊົ້າມື້ນີ້ ພີ່ນ້ອງເຮັດຫຍັງກິນແດ່? ແລ້ວພີ່ນ້ອງໄດ້ໃສ່ເກືອລົງໄປບໍ່ສຳລັບແນວກິນເນາະ? ເກືອເປັນວັດຖຸດິບທີ່ສຳຄັນຫຼາຍໃນການປະກອບອາຫານ, ມີລົດເຄັມເນາະ, ພຽງແຕ່ໃສ່ເລັກນ້ອຍກໍສາມາດເຮັດໃຫ້ອາຫານຈຳນວນຫຼາຍເນາະ ມີລົດຊາດທີ່ດີໄດ້ ຫຼືວ່າມີລົດຊາດທີ່ເຄັມຂຶ້ນ ແລະ ຍັງຊ່ວຍຖະໜອມອາຫານນຳອີກ. ພີ່ນ້ອງໃນຕອນຄ່ຳເດ ທີ່ບ້ານ, ບ້ານທີ່ກວ້າງໃຫຍ່ ຫຼືວ່າຫ້ອງນອນຂອງພີ່ນ້ອງມີດອກໄຟຈັກດອກ? ຂ້າພະເຈົ້າຄິດວ່າໜ້າຈະປະມານໜຶ່ງດອກເນາະ ຫຼືວ່າປະມານສອງດອກເນາະ, ຄວາມສະຫວ່າງກໍພຽງພໍແລ້ວແມ່ນບໍ່? ເຊັ່ນດຽວກັນເນາະ, ພະເຢຊູຄຣິດໄດ້ໃຊ້ທັງສອງຢ່າງນີ້ ເປັນສິ່ງທີ່ເຮັດໃຫ້ຜູ້ຄົນ ຫຼືວ່າອັກຄະສາວົກ ຫຼືວ່າສາວົກທີ່ມາຟັງພະອົງນັ້ນໄດ້ຮັບຮູ້ເຖິງຜົນກະທົບຂອງທັງສອງຢ່າງ. ເປັນຄຳສອນໃຫ້ກັບສາວົກ ແລະ ຜູ້ທີ່ມາຟັງ. ທັງເກືອ ແລະ ທັງແສງສະຫວ່າງ, ທັງສອງຢ່າງນີ້ມີຜົນກະທົບໃນໂຕຂອງມັນເອງເນາະ. ສິ່ງທີໜຶ່ງ ຢາກໃຫ້ພີ່ນ້ອງທີ່ຈະຮັບຟັງໃນຕອນເຊົ້າຂອງມື້ນີ້ ໃຫ້ພວກເຮົາເປັນເກືອສຳລັບມະນຸດໂລກ. ຢູ່ໃນຂໍ້ທີ 13 ກ່າວວ່າ, ເຈົ້າທັງຫຼາຍເປັນເກືອສຳລັບມວນມະນຸດໂລກເນາະ. ພະເຢຊູບອກໃຫ້ເຮົາເປັນເໝືອນເກືອທີ່ມີລົດເຄັມ, ເຊິ່ງໃນຄວາມເປັນຈິງແລ້ວ ເກືອກໍບໍ່ສາມາດສູນເສຍລົດເຄັມໄດ້. ແຕ່ວ່າເມື່ອປຽບທຽບກັບພວກເຮົາ ທີ່ຢາກໃຫ້ເຮົາມີຜົນກະທົບຕໍ່ຜູ້ອື່ນ, ບາງຄັ້ງເຮົາກໍບໍ່ໄດ້ສົ່ງຜົນກະທົບນະ ຕໍ່ຜູ້ອື່ນເຊັ່ນກັນນະ. ເຊິ່ງພະເຢຊູບອກໃຫ້ເຮົາເປັນເກືອທີ່ມີລົດເຄັມ, ເປັນຜູ້ທີ່ສົ່ງຜົນກະທົບທາງດ້ານດີໃຫ້ກັບຄອບຄົວ, ໝູ່ເພື່ອນ, ຊຸມຊົນ ແລະ ບໍລິສັດ, ແມ້ກະທັ່ງໂຮງຮຽນຂອງພວກເຮົາທີ່ພວກເຮົາກຳລັງຈະໄປ. ໃສ່ເກືອພຽງເລັກນ້ອຍກໍເຮັດໃຫ້ອາຫານໝໍ້ໃຫຍ່ເຄັມໄດ້ ຫຼືວ່າມີລົດຊາດດີໄດ້. ດັ່ງນັ້ນ, ເຖິງແມ່ນວ່າເຮົາຈະເປັນຜູ້ເຊື່ອໃນຈຳນວນເລັກນ້ອຍ ຢູ່ໃນຄອບຄົວຂອງເຮົາ, ຢູ່ໃນໂຮງຮຽນຂອງເຮົາ, ຢູ່ໃນບໍລິສັດຂອງເຮົາ ຫຼືແມ້ກະທັ່ງຢູ່ໃນຊຸມຊົນຂອງເຮົາ, ເຮົາກໍສາມາດສົ່ງຜົນກະທົບທີ່ດີໃຫ້ກັບພວກເຂົາໄດ້ເຊັ່ນກັນເນາະ. ສຳລັບສິ່ງທີສອງ, ໃຫ້ພວກເຈົ້າເປັນແສງສະຫວ່າງສຳລັບໂລກນີ້. ຢູ່ໃນຂໍ້ທີ 14 ຫາຂໍ້ທີ 15 ກ່າວວ່າ, ພວກເຈົ້າເປັນແສງສະຫວ່າງສຳລັບໂລກນີ້ເນາະ. ເມືອງເຊິ່ງຕັ້ງຢູ່ເທິງໂນນພູກໍເປັນທີ່ບັງໄວ້ບໍ່ໄດ້. ບໍ່ຮ່ອນມີຜູ້ໃດໄຕ້ໂຄມໄຟແລ້ວເອົາເຂົ້າໄວ້ໃນກະບຸງ, ແຕ່ຕັ້ງໄວ້ເທິງທີ່ສູງ ເພື່ອໃຫ້ສ່ອງແຈ້ງໃສ່ທຸກໆຄົນທີ່ຢູ່ໃນເຮືອນນັ້ນ. ບໍ່ພຽງແຕ່ເປັນເກືອພີ່ນ້ອງ, ແຕ່ຍັງເປັນແສງສະຫວ່າງພ້ອມ. ບໍ່ມີຜູ້ໃດທີ່ໄຕ້ໄຟ ຫຼືວ່າໄຕ້ຕະກຽງແລ້ວເນາະ ຈະເຊື່ອງໄວ້ຢູ່ໃນກະບຸງ ຫຼືວ່າຈະເອົາສິ່ງໃດມາປິດບັງໄວ້ ຫຼືບໍ່ມີຜູ້ໃດທີ່ໄຕ້ໄຟໃນເຮືອນແລ້ວ ຈະເອົາສິ່ງອື່ນມາປິດໄວ້ເນາະ, ແຕ່ຕ້ອງໃຫ້ແສງສະຫວ່າງນັ້ນສ່ອງໃຫ້ໝົດທຸກຄົນທີ່ຢູ່ໃນເຮືອນ. ແສງສະຫວ່າງເປັນສິ່ງທີ່ບົ່ງບອກເຖິງການເລີ່ມຕົ້ນໃໝ່ ເໝືອນແສງຕາເວັນເນາະ, ແສງຕາເວັນເມື່ອຕາເວັນຂຶ້ນ ຫຼືວ່າມີແສງສະຫວ່າງຂຶ້ນໃນຍາມເຊົ້າ, ເຮົາກໍພ້ອມທີ່ຈະລຸກໄປເຮັດວຽກ, ພ້ອມທີ່ຈະລຸກໃນການດຳເນີນຊີວິດເນາະ. ຫຼືໃນເວລາກາງຄືນເອງ, ໃນເວລາທີ່ຄວາມມືດເຂົ້າມາ, ແສງສະຫວ່າງຍັງເປັນສິ່ງທີ່ເຍືອງທາງ ຫຼືວ່າເປັນສິ່ງທີ່ເຮັດໃຫ້ເຮົາເບິ່ງເຫັນໃນເວລາກາງຄືນນຳອີກເນາະ. ດັ່ງນັ້ນ, ໃຫ້ພວກເຮົາເປັນແສງສະຫວ່າງສ່ອງໄປທົ່ວໂລກ. ແມ່ນແຕ່ເມືອງທີ່ຕັ້ງຢູ່ໂນນພູທີ່ສູງທີ່ສຸດກໍສ່ອງໄປເຖິງ, ກໍບໍ່ສາມາດປິດບັງແສງສະຫວ່າງນັ້ນໄດ້. ຂໍ້ທີ 16 ກ່າວວ່າ, ໃນທຳນອງດຽວກັນນີ້ແຫຼະ, ຈົ່ງໃຫ້ແສງສະຫວ່າງທີ່ຢູ່ໃນພວກເຈົ້າສ່ອງແຈ້ງຕໍ່ໜ້າຄົນທັງຫຼາຍ, ເພື່ອວ່າພວກເຂົາຈະໄດ້ເຫັນຄຸນງາມຄວາມດີທີ່ພວກເຈົ້າເຮັດ ແລະ ພວກເຂົາຈະສັນລະເສີນພະບິດາເຈົ້າຂອງພວກເຈົ້າທີ່ສະຖິດຢູ່ໃນສະຫວັນ. ຈົ່ງໃຫ້ແສງສະຫວ່າງໃນຕົວຂອງພີ່ນ້ອງເນາະ, ໃຫ້ພະເຢຊູຄຣິດເນາະ ສ່ອງແສງສະຫວ່າງໄປໃຫ້ໂລກໄດ້ຮັບຮູ້ເນາະ. ຢ່າປິດບັງ ຫຼືວ່າຢ່າເອົາສິ່ງໃດປິດບັງແສງສະຫວ່າງທີ່ຢູ່ໃນຕົວຂອງພີ່ນ້ອງເນາະ. ພະເຢຊູຄຣິດເປັນແສງສະຫວ່າງອັນແທ້ຈິງຂອງໂລກໃບນີ້. ດັ່ງນັ້ນ, ໃຫ້ພະອົງໄດ້ໃຊ້ພວກເຮົາເນາະ ໃນການທີ່ຈະສ່ອງແສງສະຫວ່າງຂອງພະອົງອອກໄປໃຫ້ກັບຄົນອື່ນໆ ແລ້ວຜົນທີ່ຕາມມາເນາະ ເພື່ອໃຫ້ຈັ່ງໃດ? ເພື່ອໃຫ້ພວກເຂົາໄດ້ເຫັນ. ເມື່ອມີແສງສະຫວ່າງກໍເຮົາຈະສາມາດເບິ່ງເຫັນໄດ້. ຖ້າຫາກວ່າບໍ່ມີແສງສະຫວ່າງ, ພວກເຂົາບໍ່ສາມາດທີ່ຈະເບິ່ງເຫັນສິ່ງໃດໄດ້. ແຕ່ເມື່ອມີແສງສະຫວ່າງແລ້ວ, ພວກເຂົາຈະເບິ່ງເຫັນ. ເບິ່ງເຫັນສິ່ງໃດ? ເບິ່ງເຫັນເຖິງຄຸນງາມຄວາມດີເນາະ ທີ່ພວກເຮົາໄດ້ເຮັດເນາະ ເມື່ອເຮົາມີພະເຢຊູຄຣິດຢູ່ໃນຊີວິດຂອງພວກເຮົາ ຫຼືວ່າເຮົາມີຄຳສັ່ງສອນຂອງພະເຈົ້າຢູ່ໃນຊີວິດຂອງພວກເຮົາ ແລະ ທ້າຍທີ່ສຸດພວກເຂົາຈະສັນລະເສີນພະບິດາເຈົ້າຂອງພວກເຮົາທີ່ສະຖິດຢູ່ໃນຟ້າສະຫວັນ ແມ່ນບໍ່? ເປົ້າໝາຍອັນສູງທີ່ສຸດຂອງພວກເຮົາບໍ່ແມ່ນໃຫ້ພວກເຮົາ ໂຕຂອງພວກເຮົາເອງໄດ້ຮັບຄຳສັນລະເສີນ ຫຼື ໄດ້ຮັບກຽດສັກສີ, ແຕ່ເປັນພະເຈົ້າຕ່າງຫາກທີ່ສົມຄວນໄດ້ຮັບກຽດນັ້ນ. ພີ່ນ້ອງ, ມື້ນີ້ໃຫ້ພວກເຮົາທີ່ຈະອອກໄປເປັນເກືອໃນຊຸມຊົນຂອງພວກເຮົາ, ໃນບໍລິສັດ, ໃນໂຮງຮຽນຂອງພວກເຮົາ, ແມ້ກະທັ່ງໃຫ້ໂລກໃບນີ້, ແລ້ວກໍໃຫ້ພວກເຮົາອອກໄປເປັນແສງສະຫວ່າງຂອງພະເຢຊູຄຣິດ ທີ່ສ່ອງສະຫວ່າງໃນບໍລິສັດຂອງເຮົາ, ໃນຊຸມຊົນ, ແມ້ກະທັ່ງໃນໂຮງຮຽນຂອງເຮົາ ແລະ ໃນໂລກໃບນີ້ເຊັ່ນດຽວກັນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ, ໃຫ້ພວກເຮົາທີ່ຈະອະທິຖານຮ່ວມກັນ. ພະເຈົ້າພະບິດາ, ຂອບຄຸນພະອົງສຳລັບວັນນີ້ດ້ວຍ. ພະເຈົ້າ, ຂໍພະເຈົ້າທີ່ຈະອວຍພອນ ແລ້ວກໍສ່ອງສະຫວ່າງໃນຊີວິດຂອງທຸກໆຄົນ ແລະ ພະເຈົ້າທີ່ຈະເຮັດໃຫ້ລົດເຄັມຂອງພວກລູກນັ້ນຍັງຢູ່ ແລະ ບໍ່ໃຫ້ພວກລູກນັ້ນສູນເສຍລົດເຄັມທີ່ໄດ້ຮັບຈາກອົງພະຜູ້ເປັນເຈົ້າ, ທີ່ໄດ້ຮັບຈາກພະຄຳຂອງພະເຈົ້າ ແລ້ວກໍທີ່ໄດ້ຊີວິດໄດ້ປ່ຽນແປງຈາກຂອງພະເຈົ້າດ້ວຍ. ຂໍພະເຈົ້ານຳໃຊ້ພວກລູກທີ່ຈະເປັນເກືອ ແລະ ແສງສະຫວ່າງໃຫ້ກັບໂລກໃບນີ້ເຊັ່ນກັນ. ຂອບຄຸນພະເຈົ້າ, ອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ.